ພາໄປບໍ່ລະ ໄປແອ່ວວຽງເໜືອ ທະເລໝອກງາມເຫຼືອ ສາວເມືອງເໜືອງາມແຕ່ລະກາ ປະເພນີແຕ່ລະເຜົ່າ ສືບແຕ່ເຂົາຕົ້ນຕະກຸນ. ທ່ານຮູ້ແລ້ວບໍ່ວ່າ ບັນຫາສຸຂະພາບເປັນບັນຫາສຳຄັນສຳລັບຕົວທ່ານ? ສະນັ້ນພວກເຮົາເຊື່ອວ່າ ຫຼາຍທ່ານອາດຈະມີວິທີຫຼາຍຢ່າງແຕກຕ່າງກັນ, ບໍ່ວ່າຈະເປັນອອກກຳລັງກາຍ, ພັກຜ່ອນໃຫ້ພຽງພໍ, ການເລືອກອາຫານທີ່ສະອາດ, ການກິນຕ້ອງສະອາດ, ຢູ່ສະອາດ, ເລືອກອາຫານທີ່ມີປະໂຫຍດ, ປອດສານເຄມີ, ປອດສານພິດຕໍ່ສຸຂະພາບ. ສະນັ້ນ ຖ້າຫາກທ່ານໃດມີຄວາມສົນໃຈຕໍ່ກັບບັນຫາເລື່ອງສຸຂະພາບ, ມື້ນີ້ພວກເຮົາມີຂ່າວດີມາບອກ. ປັດຈຸບັນຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຫຼວງນ້ຳທາ ຮ່ວມກັບສະມາຄົມພັດທະນາກະສິກຳ ແລະ ສິ່ງແວດລ້ອມແບບຍືນຍົງ ເຊດາ ໄດ້ສືບຕໍ່ຮ່ວມມືຈັດຕັ້ງປະຕິບັດ ພາຍໃຕ້ໂຄງການສົ່ງເສີມກະສິກຳປັບຕົວເຂົ້າກັບອາກາດປ່ຽນແປງ ແລະ ການເຂົ້າເຖິງການຕະຫຼາດເພື່ອຊາວກະສິກອນໜຸ່ມ ເຊິ່ງໄດ້ຮັບທຶນສະໜັບສະໜູນໂດຍ ໂຊລິ ກໍຄືກຸ່ມຊາວກະສິກອນຮ່ວມໃຈກະສິກຳອິນຊີ. ທ່ານໃດສົນໃຈຜັກປອດສານພິດ, ປອດສານເຄມີ, ປັດຈຸບັນມີຈຸດວາງຂາຍຜົນຜະລິດກະສິກຳອິນຊີ ຕັ້ງຢູ່ບ້ານນາຫອມ ເທິງສີ່ແຍກທາງເຂົ້າໂຮງຮຽນ ມສ ເທດສະບານແຂວງ, ເປີດບໍລິການຂາຍທຸກໆວັນອັງຄານ ແລະ ວັນສຸກ. ຜົນຜະລິດກະສິກຳອິນຊີ, ທ່ານຊື້ມື້ນີ້ ສາມາດເກັບຮັກສາໄວ້ໄດ້ດົນ, ບໍ່ເນົ່າ, ບໍ່ເປື່ອຍ. ພືດຜັກປອດສານພິດ, ປອດສານເຄມີ, ທີ່ນີ້ທີ່ດຽວເທົ່ານັ້ນ.